ເອົາຕໍ່ຂໍ້ 40 ເນາະ ຂໍ້ 40 ເຂົາບອກວ່າວັດຖຸໜຶ່ງວາງຈາກໜ້າແວ່ນກົມລົບ ເຊິ່ງຢູ່ຫ່າງຈາກຈອຂອງແວ່ນແມ່ນ 30 ເຊັນຕີແມັດ ເພື່ອຈະໄດ້ຮູບຈິງເຊິ່ງຫ່າງຈາກຈອຂອງແວ່ນແມ່ນ 45 ຊັງຕີແມັດ. ຂໍ້ ກ ຈົ່ງຄິດໄລ່ໄລຍະສູງ ແລະ ລັດສະໝີຂອງແວ່ນ. ຂໍ້ ຂ ເພື່ອຢາກໄດ້ຮູບລວມໃຫຍ່ກວ່າວັດຖຸສີ່ເທື່ອ ເພິ່ນຈະຕ້ອງເອົາວັດຖຸຢູ່ຫ່າງຈາກຈອຂອງແວ່ນເທົ່າໃດ? ຄິດໄລ່ພ້ອມແຕ້ມຮູບເນາະ. ເຮົາມາເຂົ້າຂໍ້ ຊອກຫາຂໍ້ ກ ກ່ອນ. ເນາະ ເຮົາຊອກຫາຈຸດສູງຂອງວັດຖຸເນາະ ເຮົາຈະໄດ້ຈາກສູດຄື ຊອກ F ເທົ່າກັບເທົ່າໃດ? ຈາກສູດ ໜຶ່ງສ່ວນ F ເທົ່າກັບ ໜຶ່ງສ່ວນ H ບວກໃຫ້ກັບ ໜຶ່ງສ່ວນ H ຂີດ. ແທນຕົວເລກໃສ່ເນາະ ເທົ່າກັບ 1 ສ່ວນ 30 ບວກໃຫ້ກັບ 1 ສ່ວນ 45. ຕົວນີ້ມາຂຶ້ນພຸດຮ່ວມເນາະ ມັນຈະໄດ້ກໍຄື ຂຶ້ນພຸດຮ່ວມຈະໄດ້ກໍຄື 45 ບວກໃຫ້ກັບ 30 ຄູນໃຫ້ກັບ 30 ຄູນໃຫ້ກັບ 45. ໜຶ່ງສ່ວນ F ຂອງເຮົາຈະເທົ່າກັບ 75 ສ່ວນໃຫ້ກັບ ບັດນີ້ເຮົາມາຖອນເອົາ F ເນາະ. F ຂອງເຮົາຈະເທົ່າກັບ 1350 ສ່ວນໃຫ້ກັບ 75. 1350 ຫານໃຫ້ກັບ 45 F ຂອງເຮົາຈະເທົ່າກັບ 18 ຊັງຕີແມັດ. ເຮົາໄດ້ F ແລ້ວ ເຮົາໄປຊອກຫາລັດສະໝີ ຊອກຫາລັດສະໝີເນາະ ຫຼືຊອກຫາ R ເທົ່າກັບເທົ່າໃດ? ເຊິ່ງເຮົາຈະໄດ້ຄື R ຂອງເຮົານີ້ຈະເທົ່າກັບ F ຫຼືວ່າຈຸດສູງຄູນສອງ ເທົ່າກັບ 18 ຄູນໃຫ້ສອງອອກ 36 ຊັງຕີແມັດເນາະ. ຂໍໄຂ່ເນາະ ເຂົາບອກວ່າໃຫ້ຊອກຫາໄລຍະຂອງວັດຖຸເນາະ ເມື່ອຮູ້ວ່າຮູບລວມນີ້ໃຫຍ່ກວ່າວັດຖຸນີ້ກໍຄືສີ່ເທື່ອ. ຈາກສູດເນາະ ຈາກສູດ ໜຶ່ງສ່ວນ F ເທົ່າກັບ ໜຶ່ງສ່ວນ H ຂີດບວກໃຫ້ກັບ ໜຶ່ງສ່ວນ H. ເຊິ່ງ F ຂອງເຮົາຊອກໄດ້ຈາກຂໍ້ ກ ເມື່ອກີ້ເທົ່າກັບ 18 ເຮົາໄດ້ ໜຶ່ງສ່ວນ 18 ເທົ່າກັບ H ຂີດເທົ່າກັບສີ່ເທື່ອ H ເນາະ ລົບໃຫ້ກັບ ສີ່ H ບວກໃຫ້ກັບ ໜຶ່ງສ່ວນ H ເນາະ ມາຂຶ້ນພຸດຮ່ວມຕົວນີ້ໄດ້ ໜຶ່ງສ່ວນ 18 ເທົ່າກັບ ລົບໜຶ່ງ ສ່ວນໃຫ້ກັບ ສີ່ H ບວກໃຫ້ກັບ ສີ່ສ່ວນໃຫ້ກັບ ສີ່ H. ເອົາມາບວກກັນເນາະ ທາງເທິງນີ້ໄດ້ເທົ່າກັບ ໜຶ່ງສ່ວນ ອັນນີ້ 18 ເທົ່າກັບ ສາມສ່ວນໃຫ້ກັບ ສີ່ H. ບັດນີ້ເຮົາມາຖອນ ຖອນເອົາກໍຄື H ເນາະ ຈະເທົ່າກັບ 18 ຄູນສາມສ່ວນໃຫ້ກັບ ສີ່ ເຊິ່ງຕົວນີ້ຄູນກັນອອກ 54 ສ່ວນສີ່ ຫຼື H ຂອງເຮົາເທົ່າກັບ 13.5 ຊັງຕີແມັດ. ຕໍ່ໄປເຮົາມາເຂົ້າຮູບເນາະ.